ກາບສະບາຍດີທ່ານຜູ້ຊົມ. ຖືວ່າມື້ນີ້ເນາະ ເຮົາຈະໄປສຳພາດປະຊາຊົນບ້ານນາທານ ຜູ້ທີ່ໄດ້ປາໃຫຍ່ຫັ້ນເນາະ. ຜູ້ທີ່ໄດ້ປາໃຫຍ່ກໍເອີ້ນວ່າອີ່ຫຍັງ ປາຄູນບໍ? ຖືວ່າມື້ນີ້ເຮົາຈະໄປສຳພາດເບິ່ງວ່າເພິ່ນໄດ້ມາແບບໃດ ເລື່ອງທີ່ວ່າປາໃຫຍ່ 52 ກິໂລນັ້ນເນາະ. ຖືວ່າມື້ນີ້ເປັນໂອກາດດີທີ່ວ່າເຮົາໄດ້ມາພົບຂອງອ້າຍເພິ່ນເນາະ ທີ່ຜູ້ໄປໃສ່ມອງຫັ້ນ ຜູ້ໄປໃສ່ມອງຢູ່ນ້ຳເຊບັ້ງໄຟເນາະ ເຂດບ້ານນາທານ. ຖືວ່າເປັນຈັ່ງໃດນັ້ນ ເຮົາຈະພາທ່ານຜູ້ຊົມໄປສຳພາດເບິ່ງວ່າ ທີ່ໄປທີ່ມາທີ່ວ່າເພິ່ນໄດ້ປານັ້ນ ມັນເປັນແບບໃດເນາະ. ສະບາຍດີອ້າຍ. ເຈົ້າ ສະບາຍດີ. ເຈົ້າ ອັນນັ້ນເຮົາຢາກຖາມວ່າ ທີ່ໄປທີ່ມາເລື່ອງທີ່ວ່າເຈົ້າໄດ້ປາໃຫຍ່ຫັ້ນນະ ມັນຖືກມອງແທ້ບໍ່? ມັນຖືກມອງ ມັນກິນປາໃນມອງ. ໂອ້ ມັນກິນປາໃນມອງ ແລ້ວມັນເກາະແຂ້ວມັນບາດນີ້. ໂອ້ ເກາະແຂ້ວມັນແລ້ວວຶ້ນເລີຍ ໄປຕອນເຊົ້າມາດຶງຂຶ້ນມາ ຕາຍລະໂຄຢູ່ແລ້ວ. ຕາຍແລ້ວເນາະ. ແມ່ນ. ໂອ້ ຫຼາຍຄົນກໍຄິດວ່າໄປຊັອດ ໄປຈັບແມ່ນໃດແບບ ມອງ ມັນກິນປາຢູ່ໃນມອງຫັ້ນ. ໂອ້ ມັນກິນປາໃນມອງ ມັນເກາະແຂ້ວມັນບາດນີ້. ໂດຍ ໂດຍ ໂດຍ. ມັນດີ້ນແລ້ວມັນກໍຮຳເຂົ້າໄປ ແລ້ວກໍບໍ່ຢູ່ເລີຍ. ໂອ້ ຖືວ່າ ໄປຕອນເຊົ້າມາດຶງຂຶ້ນມາຕາຍຄວາຍເລີຍ. ມອງນະ ມອງຈັກເຊັນ? ມອງ 16 ເຊັນ. ມອງ 16 ເຊັນ ສອງຊັ້ນບໍ່ ຫຼືຊັ້ນດຽວ? ຊັ້ນດຽວ. ຊັ້ນດຽວ. ຖືວ່າ ມັນເກາະແຂ້ວ ມັນກໍ ບັງເອີນມັນມາເກາະແຂ້ວມັນ ແລ້ວມັນກໍເລີຍພັນເຂົ້າໄປເລີຍເນາະ. ບໍ່ໄດ້ໄປຍິງ ບໍ່ໄດ້ໄປຊັອດຫຍັງແມ່ນບໍ່? ໂອ້ຍ ໃສ່ມອງມານອນແຕ່ເຮືອນເສີຍ ຕື່ນເຊົ້າມາແລ້ວໄປຍໍເອົາໂລດ ງ່າຍໆ. FC ຕ້ອງເຂົ້າໃຈເນາະ ບາງທ່ານວ່າໄປຊັອດໄປຍິງໄປຫຍັງເອົາ ບໍ່ແມ່ນເດ້ພີ່ນ້ອງເອີຍ. ຢ້ານທັງໝົດຊັອດ. ເພິ່ນໄປໃສ່ມອງກັບໄປຕອນເຊົ້າ ເພິ່ນໄປຢາມກັບເມຍເພິ່ນ ກໍເລີຍດຶງມາແລ້ວມັນໜັກບໍ ແນວໃດ? ໂອ້ ມັນກໍຄືດຽວກັບຂອນກັບຫຍັງຖືກແລ້ວ. ໂອ້ ຄິດວ່າເກາະຂອນແລ້ວທຳອິດເນາະ. ເກາະຂອນດຶງຂຶ້ນມາ. ໂອ້ ດຶງຂຶ້ນມາມັນແມ່ນປາ. ໂອ້ ຖືວ່ານີ້ແມ່ນປະຊາຊົນບ້ານນາທານແຫຼະພີ່ນ້ອງເອີຍ ຜູ້ທີ່ວ່າເພິ່ນໄດ້ປາຄູນບັກໃຫຍ່ເນາະ 52 ກິໂລ. ເອົາ ຂອບອົກຂອບໃຈຫຼາຍໆ. ບໍ່ ປາຄູນ ຮະ? ປາເຊື່ອມໃຫຍ່. ປາເຊື່ອມໃຫຍ່ເນາະ. ມັນຈະຄືປາເຊື່ອມ. ປາເຊື່ອມ. ປາເຊື່ອມ. ເອົາ ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ. ໂຊກດີ ໂຊກດີ.